ນັກເຕະພິກຂີ້ໜູລາວສ້າງປະຫວັດສາດອີກແລ້ວນະ ກໍຄືນັກເຕະຂອງທາງດ້ານ Mazda GB FC ນະ ຮຸ່ນອາຍຸເກີນ 12 ປີ ກໍສາມາດເອົາຊະນະທີມດັງຈາກສະເປນ ທີມລະດັບໂລກອັນນີ້ ກໍຄືທາງດ້ານບາເຊໂລນາ ອາຍຸ 12 ປີ ໄປຫວຸດຫວິດ 3 ປະຕູຕໍ່ 2 ເນາະ ຄວ້າແຊ້ມການແຂ່ງຂັນບານເຕະ 11 ຄົນ ລາຍການ Junior Soccer World Challenge 2026 ຢູ່ທີ່ນະຄອນຊິບະ ປະເທດຍີ່ປຸ່ນນະ ກໍຖືວ່າເປັນການສ້າງປະຫວັດສາດຄັ້ງໃຫຍ່ໆອີກຄັ້ງໜຶ່ງເນາະ ຂອງສະໂມສອນ Mazda GB ກໍຄືສະໂມສອນບານເຕະເຍົາວະຊົນລາວເຮົາເນາະ. ເຊິ່ງວ່າລາຍການນີ້ໜ້າສົນໃຈເນາະ ກໍເປັນລາຍການ 11 ຄົນ ເປັນເຕະເດີ່ນໃຫຍ່ກັນເດ້ເນາະ ຈະເປັນຮຸ່ນເກີນ 12 ປີ. ເຊິ່ງຜົນງານຂອງທາງດ້ານ Mazda GB U12 ເນາະ ຜົນງານນັດທຳອິດກໍຊະນະທາງດ້ານຊາກັນຕູຊາ 1-0 ເນາະ ທີມຈາກຍີ່ປຸ່ນໄປ. ນັດທີສອງຊະນະ FC ປອຕາ 3-0, ນັດທີສາມຊະນະທາງດ້ານອາກັນ ໂປໂດໂມໂດເນາະ ທີມຈາກອິນໂດເນເຊຍໄປ 3-0 ແລະກໍນັດທີສີ່ເອົາຊະນະທາງດ້ານ JEF United ທີມຈາກຍີ່ປຸ່ນໄປ 3-0 ເຮັດໃຫ້ຜ່ານເຂົ້າຮອບ 16 ທີມສຸດທ້າຍນະ ກໍສາມາດເອົາຊະນະທາງດ້ານອາກັນ ໂປໂດມາໂດເນາະ ທີມຈາກອິນໂດເນເຊຍໄປ 3 ປະຕູຕໍ່ 0. ກ່ອນຜ່ານເຂົ້າຮອບແປດທີມສຸດທ້າຍນະ ກໍເອົາຊະນະທາງດ້ານ JEF United ທີມຈາກຍີ່ປຸ່ນໄປ 3-0 ເຊັ່ນດຽວກັນເນາະ ແລ້ວກໍຜ່ານເຂົ້າຮອບຮອງຊະນະເລີດ ກໍເອົາຊະນະທາງດ້ານສະໂມສອນຊິບະ ພຣີເຟັກເຈີເນາະ ໄປ 3 ປະຕູຕໍ່ 1 ກ່ອນທີ່ວ່າຈະຜ່ານເຂົ້າຮອບຊິງຊະນະເລີດ ກໍເອົາຊະນະທີມດັງຈາກສະເປນ ກໍຄືບາເຊໂລນາ ຮຸ່ນອາຍຸເກີນ 12 ປີ. ເປັນການສ້າງປະຫວັດສາດອັນຍິ່ງໃຫຍ່ໃຫ້ກັບວົງການບານເຕະລາວເຮົາເນາະ. ກໍຖ້າຕິດຕາມເນາະວ່າເພິ່ນຈະເດີນທາງກັບມາມື້ໃດເນາະ ຈະມີສື່ມວນຊົນໄປຕ້ອນຮັບ ແລ້ວກໍພໍ່ແມ່ພີ່ນ້ອງໄປຕ້ອນຮັບກັນຢ່າງຍິ່ງໃຫຍ່. ສະໂມສອນ Mazda GB ກໍເລີ່ມມາແຮງນະ ໃນຕອນນີ້ນະ ສະໂມສອນບານເຕະເຍົາວະຊົນ ແລະກໍຊຸດໃຫຍ່ກໍກັບຟອມຮ້ອນແຮງເຊັ່ນດຽວກັນ.